ອ້າວ ພີ່ນ້ອງເອີຍ ມື້ນີ້ເປີດພາບມາກໍຢູ່ທີ່ບ້ານນ້ອງກະແຕຄືເກົ່າ ພີ່ນ້ອງເນາະ. ມາອັບເດດການສ້າງບ້ານ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມກັນຕື່ມ ພີ່ນ້ອງເອີຍ ວ່າຊິມີການສ້າງຕໍ່ເຕີມ ຫຼືວ່າຈັ່ງໃດ ພີ່ນ້ອງເນາະ. ໂທ້ ພີ່ນ້ອງເອີຍ ຕັດພາບມາບັດນີ້ກໍມີທາງນ້ຳບາດານເພິ່ນເຈາະແລ້ວ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ພາພໍ່ແມ່ພີ່ນ້ອງມາເບິ່ງນ້ຳບາດານກ່ອນ ພີ່ນ້ອງເອີຍເນາະ. ກ່ອນອື່ນກໍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບໍ່ວ່າຈະເປັນພໍ່ແມ່ພີ່ນ້ອງທາງພາຍໃນ ຫຼືວ່າຕ່າງປະເທດ. ໂທ້ ພີ່ນ້ອງ ນ້ຳບາດານນີ້ຮຽບຮ້ອຍ ພີ່ນ້ອງເອີຍ. ເບິ່ງໆ ພີ່ນ້ອງ ບ່າວໄພຊິຍອມເບິ່ງ ອອກບໍ່ຫຼືບໍ່ຈັ່ງໃດ ພີ່ນ້ອງ. ອຶບ ອຶບ ໂອ້ ພຸ້ນ ພີ່ນ້ອງ ອອກແຮງເດ້ ເພິ່ນເຈາະມື້ວານນີ້ ພີ່ນ້ອງເອີຍ. ບ່າວຄຳໄພບໍ່ໄດ້ມາມື້ວານນີ້ ເພາະວ່າຄາໄປຮັບລູກ ລູກໄປໂຮງຮຽນ ໄປໂຮງຮຽນອັນບ້ານພີນ ເພິ່ນມາຕອນທ່ຽງ ກໍເລີຍບໍ່ໄດ້ອອກມາອັບເດດການເຈາະນ້ຳບາດານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ແຕ່ກໍດີອົກດີໃຈນຳພໍ່ແມ່ພີ່ນ້ອງເນາະ ທີ່ວ່າທາງນ້ອງເພິ່ນໄດ້ນ້ຳໃຊ້ເປັນຂອງຕົວເອງບັດນີ້ ພີ່ນ້ອງເອີຍ. ຕໍ່ໄປຄືຊິໃຊ້ສະດວກສະບາຍເນາະ ນ້ຳໄຫຼໄຟສະຫວ່າງ ພີ່ນ້ອງເອີຍ. ປາໂທ້ ພີ່ນ້ອງ ໂອ້ ໂດຍ ສະບາຍດີ. ມາຫວ່າງໃດນີ້ແລ້ວ? ເອົາໄມ້ມານີ້ ຄືເອົາມາພີ້ນີ້ ຝົນຊິບໍ່ຫ້ຳບໍ່ມື້ແລງນີ້? ໂອ້ ຊິເລີ່ມເຮັດບ້ານປ້າແກ້ວຕໍ່ບໍ່ບັດນີ້ຫະ? ເລີ່ມເຮັດແລ້ວ ເພາະວ່າເຮົາ ເວົ້າງ່າຍຊະ ເຮົາເຄຍພື້ນທີ່ເພື່ອອັນນ້ອງນຸ່ງເພິ່ນມາຂຶ້ນເຮືອນຂຶ້ນຊານ ຜູ້ເຖົ້າຜູ້ແກ່ເພິ່ນ ທາງເພິ່ນຍ່າງຫັ້ນເດ້. ໂດຍ ເຮົາກໍເຄຍມັນຮຽບຮ້ອຍກ່ອນຫັ້ນນະ. ໂດຍ ຄືວ່າລະ ເຮົາເຮືອນໃກ້ກັນ ຕ່າງຄົນຕ່າງເພິ່ງພາກັນອາໄສກັນຢູ່ແລ້ວເນາະ. ແມ່ນໆ ເພາະວ່າບ້ານໃກ້ກັນມັນຕ້ອງເພິ່ງພາອາໄສກັນ ບໍ່ວ່າຊິຍາມຍາກຍາມສະບາຍເນາະ. ມື້ໃດຊິລົງມືນີ້ ບ່າວອຸລິ ການສ້າງບ້ານປ້າແກ້ວນີ້? ເວົ້າວ່າມື້ອື່ນຊິໃຫ້ຊ່າງເພິ່ນມາຂຸດຂຸມເທອັນນັ້ນໄວ້. ຊ່າງທີມເກົ່າບໍ່? ທີມເກົ່າ ຊ່າງອັນຜູ້ວ່າຊິເມືອດິນບຸນບ້ານຂ້ອຍນີ້ບໍ່ ບໍ່ໄດ້ເມືອນະ. ສະບາຍດີ ໂອ້ຍ ໂດຍ ຊິເມືອແລ້ວ ຕົວະຂ້ອຍຢູ່ເລື້ອຍເຈົ້ານະ. ແມ່ນເສົາຊ່າງວຽງຕັດມາ ມີແຕ່ເສົາໄມ້ແກ່ນ ເສົາ ເສົາໄມ້ຂະຍຸງ ເອົາມາເຮັດຕໍ່ບໍ່ນີ້ຫະ? ແມ່ນ ປາໂຕ ເສົາແນວໄມ້ຫຼອນແທ້ນີ້ນະ. ເສົາໄມ້ຂະຍຸງເດ້ ພັນປີພຸ້ນແລ້ວເນາະ ເສົານີ້ເນາະ. ໂອ້ຍ ເສົາເອົາແບບຫຼອນ ບໍ່ມີຮອດມອກອັນນີ້. ເດ້ ມີຕົວໜຶ່ງ ລຳໜຶ່ງມັນ ມີສອງອັນເນາະ. ແມ່ນ ມີສອງອັນ. ປາໂທ ອັນນີ້ບໍ່ທີ່ເວົ້າວ່າແກ່ເສົາກຳລັງຖີບລົງນະ ຕອນທີ່ຂ້ອຍໂທມາຫາອັນເຮຍບອດເພິ່ນນະ. ໂອ້ ມັນເຫິງ ມັນນອນຢູ່ດິນເຫິງ ມັນກໍເປັນອັນນີ້ນະ. ແມ່ນໆ ໄມ້ນອນດິນ ໄມ້ ບໍ່ແມ່ນແຊ່ນ້ຳຈ້ຳບໍ່ຈັກນີ້ ແຊ່ນະ ນັ້ນນະ ລັກສະນະແບບນີ້ ມັນ ໄມ້ແບບນີ້ມັນທົນນ້ຳທົນຝົນຢູ່ແລ້ວ. ເພິ່ນເວົ້ານະ ໄມ້ແຊ່ນ້ຳກໍຢ່າມັນ ຄະແນນມັນບໍ່ຂວາງຫ້ວຍ ເພິ່ນເວົ້ານະ. ຄັນຂວາງຫ້ວຍເປັນຈັ່ງໃດ? ຂວາງຫ້ວຍນະ ມັນຕັດ ມັນຂວາງແລ້ວ ເວລາຕັດແລ້ວມັນຊິໜີບກັບຈັກ. ໂອ້ ມັນຊິທັບກັນ. ໂອ້ ແນວນັ້ນເນາະ ຊິທັບເດ້. ລ້າງແລ້ວໄດ໋ນີ້ ອ້າຍຄຳໄພເອີຍ ລ້າງແລ້ວບໍ່? ແມ່ນ ຊຸມື້ມັນຕັ້ງຢູ່ ປັດເຕີ ປາໂທ້ ສູງເນາະ ເພາະວ່າເຮົາຂຸດກ່ອນເດ້ ເອົາລົງບໍ່ໄດ້ເລິກປານໃດຕິ ໄດ້ບໍ່ຈັກ 50 30 ແລ້ວເຮົາກໍບັກນີ້ ບັກແລ້ວຊິໃຊ້ ວ່າຊິໃຊ້ກາງຄູ່ເລີຍ. ໂອ້ ຕີຂະໜາບຕໍ່ເສົາຂຶ້ນບັດນີ້. ແມ່ນ ເພາະວ່າເຮົາຊິສົບຕົວນີ້ໃສ່ເລີຍເນາະ. ມື້ອື່ນບໍ່ລົງມືນະ? ມື້ອື່ນມາອີກບໍ່? ມາເບິ່ງ ມາ ມາຊ່ອຍ ມື້ໃດຊ່ຳບ້ານຮ້າງດຽວນີ້ນະ. ມາມື້ນີ້ພໍ້ສອງສາມຄົນ ມາມື້ກ່ອນໂລດ ຢູ່ຜູ້ດຽວສຽວສະຫຼັງວາບໆ ຢ້ານ ຫ້ວຍ ດຽວໜ້າດຽວຫຼັງບໍ່ເຫັນໃຜ. ໂອ້ຍ ຢ້ານ ແນ່ ບາດນີ້ບໍ່ໄດ້ຍາກປ້ຳ ໄປກັບໃຜ ຍໍຜູ້ດຽວເຮັດຜູ້ດຽວກໍໄດ້. ແມ່ນ ໜຶ່ງມາມັນເສົາບໍ່ຍາວເນາະ ສອງມາແລ້ວກະ ເຮືອນນີ້ບໍ່ໄດ້ເຮັດນ້ອຍໄດ໋ ຄຳໄພເອີຍ 5 ຄູນ 6. ປາໂທ້ ບ້ານນ້ອງແຕຍັງມີແຕ່ 4 ຄູນ 6 ເນາະ ຄູນ 6 4 ຄູນ 6 ກໍຍັງໃຫຍ່ແຫຼະ ໃຫຍ່. ອັນນີ້ 5 ຄູນ 6 ມັນຊິບໍ່ໃຫຍ່ກວ່າບ້ານນ້ອງແຕອີກບໍ່ບາດນີ້? ເອົາຫຼານລາວເຕະບານໄດ້ຢູ່ເທິງ. ປາໂທ້ ຄັກອີ່ຫຼີຊະບາດນີ້ນະ. ຄັກອີ່ຫຼີບາດນີ້ຮະ. ເອົາ ສົມມຸດວ່າເນາະ ສົມມຸດວ່າບ້ານນ້ອງແຕ ສົມມຸດວ່ານ້ອງແຕໄດ້ໄຟຟ້າ ໄດ້ໄຟຟ້າແລ້ວກໍເອົາໄດເອົາຫຍັງມາລົງ ພໍດີເຮົາເອົານ້ຳນ້ອງແຕມາເຈາະນ້ຳເລີຍ ງ່າຍໆ. ຂໍນຳເພິ່ນ ຂໍໃຊ້ນຳເພິ່ນເນາະ. ແມ່ນແລ້ວ ເພາະວ່າມັນບ້ານໃກ້ກັນ ເຮົາຕ້ອງອາໄສກັນ. ເຂົາບໍ່ຂີ້ຖີ່ດອກພວກນີ້ເນາະ ປ້າແກ້ວ. ແມ່ນ ໂດຍ ສະບາຍດີປ້າແກ້ວ. ສະບາຍດີ. ເປັນຈັ່ງໃດ ໄປຫາເຫັດມື້ນະ ໄດ້ຢູ່ບໍ່? ໄດ້ຫັ້ນແຫຼະ. ເຫັດບົດເຫັດຂາວອອກ ເພິ່ນວ່າບ້ານເພິ່ນຝົນຕົກ. ມື້ວານນີ້ກໍຍັງໄດ້. ມື້ວານນີ້ກໍຍັງໄດ້. ຄັກ ຄັກ ຕູ້ເຢັນແມ່ນໄດ້ຖົງໜຶ່ງວານ. ໂອ້ ແມ່ນຂະໜູນໄດ້ນີ້. ເຫັດຂາວບໍ່ແມ່ປະ ຫຼືວ່າເຫັດບົດ? ເຫັດບົດປົນກັນ. ເຫັດຂາວເຫັດບົດປົນກັນ. ເອົາໃນຂອດ. ໂອ້ ມື້ອື່ນນີ້ເພິ່ນ ທາງຊ່າງເພິ່ນວ່າຊິມາຕັ້ງບ້ານໃຫ້ເຈົ້ານີ້ ໄດ້ຢູ່ບ້ານແດ່ມື້ອື່ນນີ້ເນາະ. ໂດຍ. ເພາະວ່າ ບ້ານແລ້ວເຮັດກິນໜຶ້ງເຂົ້າເດ້. ໂດຍ ມື້ອື່ນເພິ່ນວ່າຊິເລີ່ມມາລົງມືເຮັດບ້ານເສົາໄມ້ຕໍ່ໄມ້ ເພິ່ນເຮັດໃຫ້ເຈົ້ານະ. ໂດຍ ຂໍພຽງແຕ່ວ່າມັນແໜ້ນໜາເນາະ ແມ່ປ້າ ມັນເປັນຕາຢູ່ ມັນເປັນຕາຢູ່ ເປັນຕາເຊົາ ກະແນວໃດກະໄດ້ເນາະ ແລ້ວແຕ່ເພິ່ນຊິເຮັດໃຫ້ແມ່ນບໍ່ແມ່ປ້າ? ແລ້ວແຕ່ເຈ້ເພິ່ນ. ໂດຍ ແລ້ວແຕ່ຜູ້ໃຫຍ່ເພິ່ນ ພີ່ນ້ອງເອີຍ ທາງແມ່ປ້າແກ້ວເພິ່ນບໍ່ໄດ້ຕິ ບໍ່ໄດ້ທານ ບໍ່ໄດ້ວ່າຈັ່ງໃດ ແລ້ວແຕ່ທາງຜູ້ໃຫຍ່ເພິ່ນມີນ້ຳໃຈຈະເຮັດໃຫ້ເນາະ ຂໍພຽງແຕ່ມັນໃຫຍ່ແດ່. ນັ້ນແລ້ວ. ມັນຈຶ່ງຢູ່ແບບສະບາຍແດ່ ອັນນີ້ບັດນ້ອຍ ບັດນ້ອຍ ບັດນອນກັບຫຼານ ບັດຍາມເດືອນ 4 ເດືອນ 5 ບັດບໍ່ມີຮອດບ່ອນລົມພັດເຂົ້າ ຮ້ອນ. ໄດ້ ເປັນຕາຫິວນອນມື້ໃດກໍໄດ້ເດີ ຄັນຍາມໜາວຍາມຝົນລະຖື. ໂດຍ ບັດນີ້ທາງບ້ານນ້ອງແຕເພິ່ນເຈາະນ້ຳບາດານແລ້ວ ໄປຂໍຍອມນຳລາວກໍໄດ້ຢູ່ຕິ ເພາະວ່າມາໃຊ້ມາລ້າງຖ້ວຍລ້າງບ່ວງກໍ ກໍຊິໄດ້ແລ້ວຫວາ ກໍ ໄດ້ຢູ່ຕິເນາະ ມັນເຮົາບ້ານໃກ້ກັນຕ້ອງອາໄສກັນເດ້. ເອົາ ເຮົາກໍຮັກແພງກັນຊ່ຳລູກຊ່ຳຫຼານເນາະ. ຂ້ອຍກໍນັບຖືເຂົາຊ່ຳລູກ. ໂດຍ ເພາະວ່າທາງນ້ອງແຕເພິ່ນກໍຄືຊິບໍ່ເປັນຄົນແບບວ່າຫຶງຫວງຂີ້ຖີ່ນ້ຳຖີ່ໃນດອກ. ບໍ່ ບໍ່ຖີ່ດອກ ຄົນບໍ່ນັ້ນດອກ. ໂດຍ ແຕ່ກໍບໍ່ມີພີ່ນ້ອງ. ໂດຍ ຂ້ອຍແຮ່ງບໍ່ມີແລ້ວພີ່ນ້ອງນະ. ບໍ່ມີພີ່ນ້ອງກໍມີແຕ່ເອົາ ເອົາບ້ານເອົາເມືອງນີ້ແລ້ວ. ໂດຍ ເອົາຄົນໃກ້ກັນນີ້ແຫຼະເປັນພີ່ເປັນນ້ອງ. ບ້ານເມືອງນີ້ແລ້ວ. ແມ່ນ ເຮົາຢູ່ໃສກໍມັນບໍ່ແພ້ຄວາມດີດອກເນາະແມ່ປ້າ. ແມ່ນໆ. ຈາກເປັນຄົນຜູ້ອື່ນກະ ເຮົາມາເຮັດສາຍສຳພັນຄວາມຜູກພັນເປັນພີ່ເປັນນ້ອງກັນກໍໄດ້ ເຮົາອາໄສ. ແມ່ນໆ ນັ້ນແຫຼະ ເມືອກໍຈັກຊິເມືອໄປສັງ ເພິ່ນໜີມາເທົ່າໃດລະ ບ້ານກໍໄດ້. ໂດຍ ບ້ານແມ່ປ້ານີ້ຢູ່ໃສແຕ່ກ່ອນນີ້ແມ່ປ້າ? ເມືອງມະຫາໄຊພຸ້ນແຫຼະ ປາກເຊພຸ້ນນະ. ແຂວງຄຳມ່ວນພຸ້ນບໍ? ໂດຍ. ພວກມາແຕ່ໄກອີ່ຫຼີຊະ ມາຢູ່ພີ້ນີ້ດົນລະບໍ? ດົນນານແລ້ວ. ແຕ່ດົນແລ້ວ ມານຳພໍ່ນຳແມ່. ພໍ່ແມ່ກໍຈົນຕາຍປະເບິດແລ້ວ. ມາຕັ້ງແຕ່ຍັງເປັນສາວພຸ້ນ ຟັງເວົ້ານີ້. ສາວໄປຈັກນ້ອງແບເບາະນີ້ແຫຼະ. ມາຕັ້ງແຕ່ນ້ອຍໆພຸ້ນ. ພໍ່ແມ່ອຸ້ມມາຍັງແບເບາະນີ້ແຫຼະ. ໂອ້ ມາແຕ່ຄາວເສິກຄາວເສືອພຸ້ນ ພໍ່ແມ່ພາມາ. ມາຕັ້ງແຕ່ຄາວສົງຄາມ ພີ່ນ້ອງເອີຍ. ສົງຄາມພຸ້ນແລ້ວ. ມາຢູ່ພີ້ກໍ 40-50 ປີແລ້ວ. ເອົາ 60 ພຸ້ນແຫຼະ. ພຸ້ນ 60 ແລ້ວ ພີ່ນ້ອງເອີຍ. ເພິ່ນວ່າເຖົ້າຢູ່ໃນບ້ານນີ້ເລີຍ. ພໍ່ແມ່ກໍຈົນເສຍເບິດເລີຍ. ໂດຍ ຕັ້ງແຕ່ມານີ້ເຄີຍເມືອຢາມບ້ານຢາມນັ້ນຢູ່ບໍ່ແມ່ປ້າ ຫຼືວ່າ? ແຕ່ດົນໆ ພຸ້ນ ວ່າຂ້ອຍຍ້ອນປະຄຳນັ້ນ ຜູ້ຕາຍກໍຕາຍຫັ້ນແຫຼະ. ໂດຍ ມັນ ບໍ່ຈື່ແຫຼະ. ເພາະວ່າເພິ່ນກໍເກີດກ່ອນ ບາງເທື່ອມັນກໍເວົ້າບໍ່ໄດ້ເນາະ. ແມ່ນ. ພີ່ນ້ອງພໍ່ແມ່ລຸງປ້າອາວອາກໍດີ ຜູ້ໃດລູກຜູ້ນັ້ນຜູ້ນີ້ຊື່ ໆ. ໂດຍ ບັດນີ້ບໍ່ໄດ້ເມືອດົນແລ້ວ. ບໍ່ໄດ້ເມືອແລ້ວ ເມືອຫາໃຜ? ພີ່ນ້ອງມັນກະ ຜົວກໍຜົວຕາຍແລ້ວກໍເບິດແລ້ວ. ໂດຍ ແມ່ປ້າມີລູກມີເຕົ້າຢູ່ບໍ່ແມ່ປ້າ? ໂອ້ຍ ລູກສອງຄົນ ຜູ້ຊາຍທັງເບິດ. ຕອນນີ້ຢູ່ໃສຊະແມ່ປ້າ? ເຂົາກໍຢູ່ແຕ່ເຂົາພຸ້ນແຫຼະ. ໄປສ້າງຄອບສ້າງຄົວຢູ່ແຕ່ເຂົາເຈົ້າ? ບໍ່ ເຂົາບໍ່ໄດ້ເອົາ ຢູ່ແຕ່ເຂົານະ. ໂດຍ ຄວາມທຸກນີ້ແຫຼະ ໃຜຊິເອົາບໍ່? ໂດຍ ຕອນນີ້ເພິ່ນຢູ່ບ້ານນີ້ບໍ່ ຫຼືວ່າເພິ່ນໄປຫາເງິນຫາຄຳ? ບ້ານຫາເງິນຫາຄຳກິນເຂົ້າຫັ້ນແຫຼະ ຈາກປາກ. ໂດຍ ໄປຫາເງິນຫາຄຳ ກິນແຕ່ແມ່ນີ້ແຫຼະ ຢູ່ໄປແນວນີ້ນຳບ້ານນຳເມືອງນີ້ແຫຼະ. ໂດຍ ຫຼານໄປໃສຊະມື້ນີ້? ໄປຫຼິ້ນບໍ່? ເຂົ້າໄປນຳທ່ຽວໜຶ່ງແລ້ວພຸ້ນ ໂຕນນີ້ໄປເລີຍພຸ້ນ. ຄ່ຳແລ້ວມາແມ່ນບໍ່ ຫຼືວ່າຈັ່ງໃດນີ້? ໄປນຳເອົາທ່ຽວໜຶ່ງແລ້ວ ມື້ນີ້ບໍ່ເຫັນ ແລ້ວກໍຢ່າມາ ມາກໍຈຶ່ງໄດ້ໜຶ້ງເຂົ້າ. ໂອ້ ຕື່ນມາມັນຢາກກິນຂະໜົມ ເອົາເງິນໃນສາຍໃຫ້ ຕື່ນມາແລ້ວຢາກເນາະ. ມັນຢາກ ມັນເຄີຍກິນ ນ້ຳມັນຫຼອດໆ ນັ້ນນະ. ໂດຍ ຫາພຽງຂາຍວ່າມັນພໍຊິໄດ້ແດ່ນະ. ຍາມນີ້ມັນ ມັນອຶດ ມັນ ຮ້ອນ ອຶດຢູ່ແລ້ວ ມັນຮ້ອນພຸ້ນແຫຼະ. ໜ້າຝົນມັນກໍຊິຫາງ່າຍຢູ່ເນາະ. ແມ່ນ ໜໍ່ໄມ້ໜໍ່ມັນ ຫານັ້ນຫານີ້ກໍດີ. ຍາມຝົນນີ້ຊິພໍໄດ້ຢູ່. ໂດຍ ມັນແຫ້ງແລ້ງແລ້ວ ອັນນີ້ຝົນຕົກເທື່ອນີ້ໜຶ່ງ. ໂດຍ ເອົາ ບັດນີ້ພີ່ນ້ອງ ຈະມາອັບເດດ ອັນບ້ານນ້ອງແຕໃຫ້ເຮືອນ ນີ້ໃຫ້ພີ່ນ້ອງໄດ້ເບິ່ງອີກ ຈັກມື້ໃດເພິ່ນຊິໄດ້ມາຂຶ້ນເຮືອນພີ່ນ້ອງເອີຍ. ດຽວຈະມາຖາມບ່າວໂອລິອີກເທື່ອໜຶ່ງວ່າ ມື້ໃດນ້ອງແຕເພິ່ນຊິໄດ້ມາຂຶ້ນເຮືອນນີ້ ບໍ່ ບ່າວໂອລິ? ມື້ໃດນ້ອງແຕເພິ່ນຊິມາບ້ານນີ້ ມື້ໃດຊິຂຶ້ນບ້ານນີ້? ຈັກແລ້ວ ເຮົາຍັງບໍ່ໄດ້ຮູ້ນະ ມີແຕ່ວ່າຖ້າຟັງເພິ່ນບອກແລ້ວ. ໂດຍ. ຄັນເພິ່ນບໍ່ບອກ ເຮົາກໍບໍ່ໄດ້ມາເດ້. ໂດຍ. ກະແນວມາແລ້ວຜູ້ໃຫຍ່. ແມ່ນໆ ມີແຕ່ ບໍ່ແມ່ນຊິມາຊົນຄືເດັກນ້ອຍນີ້ບໍ່ໄດ້ເດ້. ຖ້າລໍອັນຜູ້ໃຫຍ່ເພິ່ນບອກວ່າມື້ໃດຊິຂຶ້ນບ້ານແຫຼະ ຈຶ່ງມາເນາະ. ມີບໍ່ມີ ມີ. ອີຫຍັງນະ ເຮັດຫຍັງນີ້ນະ? ອອກແບບ ອອກແບບເຮືອນປ້າແກ້ວ. ອອກແບບຊິ ດຽວວ່າຊິບອກເລກນະ. ຊິໃຫ້ອັນຊ່າງວຽງເບິ່ງວ່າແບບເຮັດແບບໃດນະ. ແມ່ ເບົາຫຼີທ່ຽວໄປຈົນໄດ້ມິກ. ທ່ຽວໄປເອົາມິກຢູ່ໃສນະ? ມິກຢູ່ທະນາຄານ. ທ່ຽວໄປທ່ຽວມາເອົາມິກເຂົາເຈົ້າມາເລີຍ. ແບບວ່າລັກເອົາເລີຍ. ລັກເອົາເລີຍ ໂອ້ຍ. ເອົາມິກອັນດຽວຍັງບໍ່ໄດ້ເນາະ ຊິບໍ່ໄດ້ບໍ່? ແນວເຮົາຝາກເງິນເປັນ 50 ພັນພຸ້ນນະ. ເຂົາເອົາເລີຍເງິນ 50 ພັນນະ. ເອົາອັນນີ້ ອັນນີ້ ອອກແບບ ອັນນີ້ນະ ຢູ່ນີ້ນະ ຊິເປັນຫ້ອງນ້ຳແມ່ນບໍ່ນີ້? ຫ້ອງນ້ຳນີ້ເນາະ. ຫ້ອງນ້ຳນີ້ ນີ້ເຮັດແລ້ວແຫຼະຫ້ອງນ້ຳນະ. ຫ້ອງນ້ຳ ອັນນີ້ນີ້ຊິເປັນຮົ້ວ ອອກແບບ ນີ້ ເຮົາຊິລັດເອົານີ້ ອອກ ອັນນີ້ ຊິເອົາປະຕູມານີ້ ແລ້ວມີຂັ້ນໄດຢູ່ນີ້ ແລ້ວອັນໂຕນີ້ນະ ມາຈາກຫ້ອງນ້ຳນີ້ ຊິເອົາເປັນເຮືອນຄົວໝົດເລີຍ. ອໍ ລົງມານີ້ ແລ້ວກໍຊິມີປະຕູອອກອີກບ່ອນໜຶ່ງຢູ່ນີ້ ມາທາງຊ່າງ ທາງເຮືອນເກົ່າລາວນີ້ເນາະ. ເອີ ອອກມານີ້ ອອກມານີ້ແຫຼະ ຈັ່ງ ແລ້ວຊິບໍ່ໄດ້ໃຊ້ຂັ້ນໄດດອກເນາະ ມັນຕ່ຳແຮງແລ້ວເດ້ ເຮືອນຄົວມັນຕິດດິນແລ້ວເນາະ. ເອີ ເຮືອນຄົວມັນຕິດດິນແລ້ວ ເຮົາເອົາລົງມາແຕ່ນີ້ ວ່າເຮົາຊິຕັ້ງ ອອກແບບບໍ່ດຽວນີ້ນະ? ອ້າວ ອອກແບບມັນຊິສ້າງບ້ານດຽວນີ້. ອັນນີ້ນະ ອອກແບບຄ່າວໆໄວ້ເບິ່ງ. ທາງນີ້ມັນ 6 ແມັດແມ່ນບໍ່? ນີ້ ທາງນ້ຳພີ້ແຫຼະ ທາງນີ້ ບໍ່ ນີ້ ນີ້ນະ 6 ມາແທກແມ່ນບໍ່? ທາງພີ້ມາ 5 ແມ່ນບໍ່? 5 ເຮົາຕ້ອງນັບມາ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ນີ້ ຕ້ອງນັບມາທາງພີ້ 4 ແມັດ ທາງນີ້ມັນຕ້ອງເຫຼືອ 1 ແມັດ ທາງລະບຽງນີ້ເນາະ 1 ແມັດ ແລ້ວເຮົາເອົາປະຕູເຂົ້າຢູ່ນີ້ ປະຕູ ເຮົາຊິຍູ້ເຂົ້າ ເອົາຕົວນ້ອຍນະ ເອົາຕົວນ້ອຍ ເຂົ້າ ເຮົາຊິໄຂເຂົ້າທາງໃນເອົາກໍໄດ້ເນາະ. ໂອ້ ມັນກໍໄຂເຂົ້າທາງໃນ ໄຂເຂົ້າທາງໃນ ເພາະວ່ານີ້ ແມັດດຽວທາງນອກເດ້ເນາະ ມັນຕ້ອງໄຂເຂົ້າໃນທາງກວ້າງ. ແມ່ນ ລະເຮົາມຸງບັດນີ້ ແບບວ່າເຮົາມຸງ ເອີ ເຮົາມຸງນະ ເຮົາຂຶ້ນໂຄງກ່ອນ ຈັ່ງເຂົ້າໆກໍໄດ້. ເອີ ເຮົາຂຶ້ນໂຄງແລ້ວເຮົາລັດເອົາເລີຍ. ຊິເຮັດຊົງແບບໃດ? ຊົງ ຊົງມຸງກຸບແບບນີ້ເລີຍ ຊົງແບບນີ້ເນາະ ຊົງແບບເຮືອນນ້ອງແຕ່ນີ້ ຊົງບ້ານຂ້ອຍເອີ້ນຊົງເລົ້າໄດ໋ ແບບນີ້ນະ ເຂົາເອີ້ນວ່າຊົງເລົ້າ ຊົງເລົ້າ ເລົ້າ ແບບເລົ້າເຂົ້ານີ້ນະ. ເຮົາມຸງຍ້ອນມາພີ້ກໍໄດ້ ເພາະວ່າເຮົາບໍ່ໄດ້ມີແຊັກເດ້ ເນາະ ແລ້ວເຮົາເອົາຕາມແບບນີ້ເລີຍ ເພາະວ່າເຮົາຕັ້ງເສັ້ນເອົາ ເຮົາບໍ່ກ່ຽວກັບເສົາ ໂຕທີ່ເຫຼືອເນາະ. ເອີ ນີ້ແຫຼະ ນີ້ ເຮົາມຸງແຊັກອອກໄປແລ້ວ ເຮົາບໍ່ໄດ້ໃສ່ເສົາອີກ. ນີ້ແລ້ວນີ້ ເພາະວ່າເຮົາກໍເສົາຕາມນີ້ເລີຍເດ້ ເສົານະ ມັນຢູ່ນີ້ເລີຍ. ເສົາອັນນີ້ເອົາມາໃສ່ບ້ານນ້ອງແຕບໍ່ນີ້? ອັນເສົາຍາວໆນີ້ ແມ່ນ ມາຂາຍເບາະແອນ ມາຂາຍໃຫ້ເບາະແອນບໍ່ ຫຼືວ່າເສົາເທົ່າໃດນີ້? ເສົາລະລ້ານລາວເວົ້າ ເສົາລະລ້ານແລ້ວເບາະແອນ. ປາໂທ້ ມັນກໍພໍຊື້ແລ້ວດຽວນີ້. ຢູ່ນີ້ນະ ລະບຽງນີ້ ເສົາລະລ້ານ ລະບຽງ ເນາະ ເສົາບັກໃຫຍ່ ເອີ ລະບຽງຂ້າງ ນີ້ ລະບຽງນະ ຕົວນີ້ ສົມມຸດວ່າເຮົາເອົາຂັ້ນໄດຂຶ້ນຢູ່ນີ້ກໍໄດ້ນີ້ ດຽວກໍຂຶ້ນໃນຫວ່າງນີ້ລະ ຂຶ້ນນີ້ ເພາະວ່າບໍ່ຢາກໃຫ້ມັນຖືກກັບຕົວນີ້ເດ້ ຂຶ້ນຕົວນີ້ແມ່ນບໍ່? ເຮົາລະຂຶ້ນ ຍ່າງຂຶ້ນມານີ້ ລະຍ່າງມານີ້ກໍໄດ້ ຍ່າງມານີ້ລະເຮົາບໍ່ໃຫ້ມັນນັ້ນໄດ໋ ເພິ່ນບໍ່ໃຫ້ມີທາງລົງເດ້ຢູ່ນີ້ ເພິ່ນຊິອັດ ໃສ່ລູກຕິ່ງເບິດແຖວນີ້ ແບບນີ້ນະ. ເອີ ແຖວນີ້ ແບບນີ້ນະ ແຖວນີ້ນະ ເຮົາຊິໃສ່ລູກຕິ່ງເບິດນີ້. ຕົວນີ້ນະ ວ່າເຮົາຕ້ອງໄດ້ປິດໄດ໋ຕົວນີ້ ເພາະວ່າປິດມັນ ເຮົາຊິປິດເຮືອນຄົວ ເຂົ້າພາໄປເລີຍ. ແມ່ນ ຕົວນີ້ ເຂົ້າພາຂຶ້ນໄປຕາມອັນນັ້ນເລີຍ. ເອີ ເຮົາຊິປິດເຮືອນຄົວເດ້ຕົວນີ້ ເຮົາຕ້ອງໄດ້ປິດເຮືອນຄົວ ເພາະວ່າເຮົາມີປະຕູ ເຂົ້າພາຕາມຫ້ອງໄປເລີຍ. ແມ່ນ ເຮົາຊິໄປຕາມຫ້ອງນ້ຳ ທາງນີ້ແຫຼະ ດຽວຊິວາງແຜນອີກເທື່ອໜຶ່ງວ່າເຮົາຊິໃຊ້ໄມ້ລະແນງຈັກໜ້ອຍ ທາງນີ້ນະ ດ້ານນີ້ ເພາະວ່າເຮົາຊິອອກມາດ້ານນີ້ ໂຕນີ້ເປັນຫ້ອງນອນ ຫ້ອງນອນນີ້ 3 ຄູນ 4 3 ຄູນ 4 ນີ້ ມັນຕ້ອງລັດເອົາຢູ່ນີ້ ມາທາງນີ້ນະ ມັນຕ້ອງ 3 ແມັດ 3 ແມັດ ມັນຕ້ອງລະບຽງເລີຍ ມັນຕ້ອງເຫຼືອ 3 ແມ່ນບໍ່? ໂຕນີ້ນະ 4 ແມັດ ມັນຕ້ອງເຫຼືອແມັດໜຶ່ງນີ້ເນາະ. ໄດ້ແລ້ວ ບັດນີ້ແລ້ວ ບັດເວລາມຸງນະ ເຮົາມຸງລົງແບບນີ້ເລີຍບໍ? ແຕ່ວ່າມຸງລົງແບບນີ້ບໍ່ດີ. ມຸງລົງແບບໃດ? ຕາມທາງຍາວມັນຫັ້ນແຫຼະ. ຮະ? ຄັນມຸງລົງຍາວໆ ແລ້ວເຮົາຕ້ອງມຸງລົງແບບນີ້ ແລ້ວເຮົາຕ້ອງໄດ້ຕໍ່ອອກມາທາງນີ້ອີກ. ເພິ່ນອອກແບບປະລັງ ປະລັງການສ້າງບ້ານປາແກ້ວ ເອົາສັງກະສີຍາວໆ ເອົາຄືນີ້ນະ ແຜ່ນ ພໍໄດ້ ເພາະວ່າເຮົາຊິຕໍ່ເຮືອນຄົວ ເຮົາຕ້ອງໄດ້ເຮັດຕົວໄມ້ ຕົວໄມ້ ເສົາມາຕັ້ງໜຶ່ງ ສອງ ສາມ ແລ້ວກໍຕໍ່ ຕໍ່ແລ້ວກໍແອ້ມຝາເບິດ ມັນຊິຄ້າຍໆ ແບບນີ້ດອກ ຄ້າຍໆ ແບບນີ້ ເພາະວ່າເຮົາເຮັດຍ່າງລົງມາ ເຮົາບໍ່ໄດ້ກ່ຽວກັບພື້ນເດ້ ວ່າຕ່ຳຫຼືສູງ ຕົວນີ້ນະ. ເຮຍບອດບໍ່ໄດ້ມາເຮັດນຳເພິ່ນບໍ່? ໃຫ້ບ່າວບອດເບິ່ງໄດ້ໄໝ? ອະທິບາຍບ່າວບອດ ເຮັດນຳກັນນະບ່າວບອດ. ເຮັດແບບນີ້ດູ ເປັນໄປໄດ້ບໍ່? ໃຊ້ຫ້ອງນ້ຳນະ ເດ້ ຕັ້ງຢູ່ໃສນີ້? ຫ້ອງນ້ຳກໍນີ້ ເອົາຄຸມເບິດນະ ເຮືອນຄົວນະຄຸມຫ້ອງນ້ຳເບິດ ສ່ຳເຮືອນໃຫຍ່ເລີຍ. ເອີ ກໍແບບນີ້ແຫຼະ ພື້ນທີ່ນີ້ນະ ວາງຕົວເວົ້ານີ້ ເປັນໂຕ ເຮືອນຄົວ ໂຕເຮືອນຄົວ ມັນ ທາງນີ້ແຫຼະ ຍ່າງລົງມານີ້ແຫຼະ ຊິທາງເຮືອນເກົ່າແລ້ວນີ້. ກໍແບບນີ້ແຫຼະ ເຖິງເວົ້ານະ. ເອີ ກໍວາງແຜນແບບນີ້ແຫຼະ ເຮືອນຄົວກໍຖືກ ທາງນີ້ແຫຼະ ລະບຽງຍ່າງມານີ້ຈະເປັນນອກນະ ນອກເບິດ ນອກເບິດ ນອກ ນອກ ໃນໂຕນີ້ ໃນມາລົງນີ້ ລົງມານີ້ແລ້ວແມ່ນເຂົ້າເຮືອນຄົວ ແລ້ວອອກມາ ແມ່ນ ໃນເກົ່າ ແຈໃນ ບໍ່ແມ່ນບໍ່ ແຈທາງນັ້ນນະ ແຈນີ້ ແຈນີ້ ໃນ ຈະໄດ້ຈັ່ງມາເຮັດແຈນີ້ມັນ ອ້າວ ເປັນແບບ ຕົວແຈນີ້ແລ້ວ. ກໍໄດ້ເຮັດອັນນອກໄປທາງພຸ້ນເນາະ ແລ້ວເຮັດນອກມາທາງນີ້ ຈັ່ງເຮັດໃນທາງນັ້ນ ບັດນີ້ມັນເຮືອນບັດນີ້ເນາະ ມີນອກແລ້ວມັນຕ້ອງບໍ່ມີໃນໄດ໋ເນາະ ຂ້າງໜຶ່ງຫັ້ນນະ. ມັນ ອັນນີ້ກໍຫ້ອງບໍ່? ບໍ່ມີຫ້ອງ ບໍ່ມີຫ້ອງ ປະຕູອັນນີ້ເດເປັນລະບຽງ ລະບຽງແມັດໜຶ່ງນີ້ ມານີ້ເດ ຫ້ອງລະ 3 ຄູນ 4 ຫ້ອງໄປນີ້ ຂຶ້ນມານີ້ ຂ້າງນີ້ມັນ 5 ແມັດໜຶ່ງ ແລ້ວອອກມາພີ້ບໍ່ ປະຕູບໍ່ຢູ່ນີ້? ບໍ່ແມ່ນປະຕູໃດ ຕັນຂຶ້ນມາເປັນຂັ້ນຫ້ອງລະຕັນຂຶ້ນເລີຍນີ້ ນີ້ໆ ເຈາະແຕ່ປະຕູນີ້ ມັນເປັນຫ້ອງໜຶ່ງເລີຍໂຕນີ້ຮະ ຫ້ອງຄົວນີ້ ເບິດ ຄົວ ໂລ່ງມານີ້ ເພາະວ່າອອກຈາກຫ້ອງມາປຶບ ຍ່າງອອກມາລົງຂັ້ນໄດແລ້ວແມ່ນ ມັນມີບານປະຕູອີກອັນໜຶ່ງ ແລ້ວລົງຂັ້ນໄດເລີຍໂຕນີ້ ລົງຂັ້ນໄດມານີ້ແລ້ວເປັນເຮືອນຄົວ ໄຂປະຕູເຂົ້າໃນແລ້ວແມ່ນທາງນີ້ກໍເຂົ້າບ່ອນນອນໄດ້ນະ ທາງເຮືອນຄົວນີ້ ເຂົ້າໃຈແລ້ວບໍ່? ຊອດເຮືອນຄົວແຫຼະ ມີປະຕູໄຂຕູ້ມາຕໍ່ຫ້ອງນ້ຳເລີຍ. ໃນກໍມີບໍ່ບານປະຕູ? ບໍ່ໃສ່ ເພາະວ່າມັນເປັນເຮົາອັດເລີຍ. ທາງນີ້ມັນເປັນນອກເບິດແລ້ວເດ້ ບໍ່ໃສ່ແລ້ວ ມັນນອກເບິດ. ທາງຍໍຂອງກິນ ບໍ່ໄດ້ຍໍແລ້ວ ມັນສູງ ບໍ່ຍໍ ຍໍມາຂຶ້ນພີ້ ຍໍມາເຂົ້າທາງໃນພີ້ ເຂົ້າໃນ ເຂົ້າໃນຊອດອອກທາງນີ້ ມັນ ມັນຊິມີ ແລ້ວ ຕາໜ່າງຂັ້ນນີ້ຢູ່ ຄຳເຈົ້າຢາກອອກທາງນີ້ ເຮົາກໍອອກແບບໃໝ່ໄດ້ ມັນ ມັນອັນ ຄັນວ່າຕັນແລ້ວ ສົມມຸດເຮົາເຮັດກິນແລ້ວ ເຮົາຍໍມາ ນີ້ ມັນກໍຍ່າງອອກພີ້ເດ້ ຍ່າງອອກຫ້ອງນ້ຳພຸ້ນ ຍ່າງອອກມາທາງນີ້ກໍລ້ຽວທາງນີ້ກໍໄດ້ ມັນເປັນຫຼັງບ້ານ ມັນຊິຫຼັງໃຊ່ນະ ເຮົາຊິເຮັດນອກເບິດ ທາງນີ້ແຫຼະຫຼັງບ້ານ ເຮັດບ່ອນລະບຽງເດ້ ເຮັດບ່ອນລະບຽງ. ເພິ່ນຢາກໄດ້ແບບນີ້ເດ້ ໃນເມື່ອເພິ່ນຢາກໄດ້ແບບນີ້ ເພິ່ນອອກແບບມາ ຄັນເພິ່ນວ່າບໍ່ຢາກຕັນທາງນີ້ ເຮົາກໍຕ້ອງໄດ້ໃສ່ບານປະຕູອີກຕົວໜຶ່ງຢູ່ນີ້ ມັນຕ້ອງໄດ້ ເຮົາກໍບໍ່ໃສ່ຕົວນີ້ ເພາະວ່າຄັນສົມມຸດວ່າຊິຍໍຂອງກິນຜ່ານໃນນີ້ ມັນຊິເປັນໄປບໍ່ໄດ້ເນາະ ຕົ້ນໝາກໄຟ ສົມມຸດເຮັດກິນແລ້ວແລ້ວຫັ້ນນະ ຄັນສົມມຸດເຮົາເຮັດນອກທາງນີ້ແລ້ວວ່າ ກິນຢູ່ເຮືອນໄຟພີ້ແຫຼະ ນີ້ ສອງຄົນໜຶ່ງ ແຜນເດີ ອັນນີ້ນະ ຄັນສົມມຸດວ່າ ອັນລົງມານີ້ແລ້ວ ເຮົາເຮັດປະຕູທາງເຂົ້າຢູ່ບ່ອນນີ້ ມັນຕ້ອງໄດ້ຍໍອ້ອມມາພີ້ ເຮັດຄັນໄດຕ້ອງຂຶ້ນທາງນີ້ ມັນຕ້ອງໄດ້ອ້ອມໄປທາງອັນຫົວບ້ານທາງນະ. ເພາະວ່າຄອນເຊັບເພິ່ນບໍ່ໄດ້ອັນນັ້ນເດ້ ຄອນເຊັບເພິ່ນບໍ່ໄດ້ໃສ່ອັນປະຕູຢູ່ນີ້ ແລະແບບມັນຕ້ອງແບບນີ້ ຄັນເຮັດອັນນັ້ນເນາະ ຊ່າງວຽງ ອອກມານີ້ແລ້ວລ້ຽວມາທາງນີ້ ມາແລ້ວເຮັດຄັນໄດຢູ່ນີ້ ຂຶ້ນມານີ້ແລ້ວເຂົ້ານີ້ ວ່າເຮັດນອກທາງນີ້ ສົມມຸດຄັນເຮັດຫ້ອງຢູ່ນີ້ ເຮັດຫ້ອງຢູ່ນີ້ປົກກະຕິເນາະ ຄັນເຮັດ ຫ້ອງນ້ຳນີ້ ຄັນເຮັດຫ້ອງທາງນີ້ ມັນລະບຽງມາທາງນັ້ນບັດນີ້ ມັນຈັກຊິເປັນນອກກັບເຮືອນຄົວນີ້ ມັນຊິ ສົມມຸດນອກນີ້ເຂົ້ານີ້ ເຂົ້ານີ້ ສົມມຸດຢາກເຂົ້າຫ້ອງນ້ຳກໍມັນເຂົ້າພີ້ ໜ້າຫ້ອງນ້ຳ ກໍໄດ້ ມັນຊິເປັນຫຍັງລະ ມັນຈັ່ງຊິບໍ່ເວັ້ນຫຼັງບ້ານ ເວລາເຮົາເຮັດກິນແລ້ວ ເບິ່ງກັນ ຖາມເພິ່ນອີກເນາະ ມັນຕ້ອງຂຶ້ນໂຄງຂຶ້ນຫຍັງກ່ອນ ມັນຈຶ່ງຄ່ອຍອອກແບບ ບໍ່ ມັນ ຄ່ອຍ ມັນໄດ້ຢູ່ແລ້ວ ມັນເຮົາຂັ້ນເອົາຊື່ໆເດ້ ໃຫ້ກັບໃຜ ອັນນີ້ ຂັ້ນເອົາຊື່ ຊິເຮັດໃນທາງໜ້າຫ້ອງນ້ຳນີ້ ມັນຊິບໍ່ເປັນ ຕ້ອງເຮັດພຽງຫ້ອງນ້ຳໃນນີ້ ກໍມັນບໍ່ໜ້າຢູ່ແລ້ວ ມັນຢູ່ ມັນເຍີ້ຍມາທາງພີ້ ບໍ່ ນັ້ນແຫຼະ ເອີ ມັນອອກຈາກອັນນັ້ນເນາະ ໂອ້ ມັນຢູ່ພີ້ ຄົວໄປໄດ້ຢູ່ໜ້າຫ້ອງນ້ຳເນາະ ເອີ ພີ້ ແຕ່ແມ່ນມັນບໍ່ ຕິດ ເອີ ມັນບໍ່ໄດ້ຕິດ ເອີ ບໍ່ໄດ້ຕິດຕົວນີ້ ຄົວ ເປັນຄົວມາຍັງ ມີແຕ່ວ່າເຮົາຂຶ້ນໂຄງແລ້ວ ມີແຕ່ວ່າເອົາແຜນນີ້ແຫຼະ ເຮົາຊິຂັ້ນເອົາທາງໃດແລ້ວຈັ່ງວາງແຜນໄປອີກທີໜຶ່ງເດ້ ເພາະວ່າຕອນນີ້ມັນ ເຮົາແຄ່ແບບວ່າ ວາງແຜນ ວາງແຜນໄວ້ກ່ອນ ເອີ ແມ່ນ ເພາະວ່າເຮັດ ເຂົາ ແມ່ນ ເປັນຫັ້ນແລ້ວ ຄົນແບບນີ້ ກ່ອນຊິເຮັດຫຍັງກໍຕ້ອງວາງແຜນໄວ້ກ່ອນ ຕົວໃດມັນ ແລ້ວເຮົາຂຶ້ນໂຄງແລ້ວເຮົາຈັ່ງຂັ້ນເອົາ ຄັກມັນບໍ່ຄັກ ເຮົາຈະໄດ້ທາງໃດເຮົາກໍຍັງເລືອກໄດ້ຫ້ອງເນາະ. ແມ່ນ ໆ ບໍ່ແມ່ນວ່າເຮົາຊິເລືອກບໍ່ໄດ້ ເພາະວ່າອັນນີ້ເຮົາແບບວ່າວາງແຜນໄວ້ກ່ອນ. ໂທ້ ບັດນີ້ອັນພື້ນບ້ານນີ້ບໍ່ໄດ້ສູງເນາະ ແມ່ນບໍ່? ແມ່ນບໍ່ຊ່າງວຽງ? ອັນພື້ນບ້ານນີ້ແມ່ນເຂົ້ານັ່ງບໍ່ໄດ້ເນາະ? ພື້ນບ້ານໃດ? ອັນພື້ນບ້ານປ້າແກ້ວນີ້ ເຂົ້າໄດ້ 80 ເຊັນເຂົ້າໄປກໍນັ່ງສະບາຍໂລດ. ມັນຈະມາຕຳຫົວຂ້ອຍ. ໂອ້ຍ ກໍລະວັງເອົາແຫຼະເນາະ ບ່ອນເກັບຂອງມັນງາມເດ້ ມັນເປັນຄືບ້ານສວນແບບເຮືອນຄົນໃນເມືອງແບບອອກມາພັກເດ້. ໂອ້ ຈັກນາທີແລ້ວດຽວນີ້? ເສົາເພິ່ນນັ້ນເອົາມາກໍເອົາມາໃຫ້ປ້າແກ້ວລ້າໆຕິ ບໍ່ໄດ້ຊື້ຕິນະ ຫຼືວ່າໃດໆນະ? ແລ້ວ ຈ້າງເສຍຄ່ານ້ຳມັນໃຫ້ຂ້ອຍເລັກໆນ້ອຍໆນະ. ເສຍຄ່ານ້ຳມັນລ້ານແສນນີ້ບໍ່? ແມ່ນ. ໂອ້ ເຕັມຮ້ອຍລ້ານຂວດນີ້ແຫຼະ ເຕັມຮ້ອຍລ້ານຂວດສອງຂວດ ກັບຄ່ານ້ຳມັນລ້າໆເນາະ. ເສົານີ້ ມື້ໃດອັນຊິໃສ່ໃຫ້ນ້ອງແຕນີ້ ຊ່າງວຽງ ຫຼືວ່າ ກ່ຽວກັນໄດ ເອົາມາສົ່ງໃຫ້ບ່າວແອນໄດ ເອົາມາສົ່ງໃຫ້ບ່າວແອນ ແລ້ວບ່າວແອນໃສ່ເອງບໍ່? ເອົາ ຕັ້ງຖ້າໃຫ້ບ່າວແອນມາຈ່າຍເງິນຂ້ອຍແລ້ວບໍ່ມາເລີຍນີ້. ລາວເຫັນ ຂ້ອຍເຫັນລາວແລ່ນໄປທາງເຊໂນພຸ້ນ ສົງໄສຢ້ານລາວໄປເອົາເງິນ. ໄປເອົາເງິນແລ້ວກໍໄປຊື້ນ້ຳມັນເນາະ. ບໍ່ ລາວກາຍປ້ຳນ້ຳມັນໄປເລີຍ ລາວໄປເອົາເງິນມາໃຫ້ເຈົ້າບໍ່ຈັກຊະ ກະວ່ານີ້ນະ. ບ່າວແອນ ຂ້ອຍເຫັນລາວແລ່ນໄປທາງເຊໂນ ລາວເອົາເງິນມາໃຫ້ຄ່າເສົາອັນນີ້ບໍ່? ອັນນີ້ລ້ານໜຶ່ງ ພໍຊື້ໄດ້ເນາະ. ພໍຊື້ແລ້ວ. ເອົາ ບາດນີ້ບ່າວບອດວ່າຈັກນາທີແລ້ວ? ໄດ້ 19 ນາທີພີ່ນ້ອງເອີຍ ຊິຈົບຄລິບສາກ່ອນບາດນີ້ເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ທີ່ເຂົ້າມາເບິ່ງມາຊົມເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ໄວ້ພໍ້ກັນໃໝ່ໃນຄລິບຕໍ່ໄປ. ຄລິບນີ້ສະບາຍດີພີ່ນ້ອງ.